ອຸດົມໄຊກຳນົດໃຫ້ 10 ວັນ ຮື້ຖອນສິ່ງປຸກສ້າງທີ່ກວມເອົາເຂດສະຫງວນໃນ 22 ບ້ານເທດສະບານເມືອງໄຊ. ສະໜັບສະໜູນໂດຍ ເປັບຊີ. ການຮື້ຖອນຕູບນ້ອຍແຄມທາງ, ການຕໍ່ເຕີມອາຄານ, ເຖີບເງີບໜ້າບ້ານ, ປ້າຍໂຄສະນາ ແລະ ສິ່ງປຸກສ້າງກໍ່ສ້າງອື່ນໆ ທີ່ກວມເອົາຮ່ອງລະບາຍນ້ຳ, ທາງຍ່າງ, ຕົ້ນໄມ້ແຄມທາງ, ເສົາໄຟຟ້າເຍືອງທາງ ແລະ ກວມເອົາເຂດສະຫງວນແຄມທາງ ເປັນຄວາມພະຍາຍາມຂອງອົງການພັດທະນາ ແລະ ບໍລິຫານຕົວເມືອງ ເພື່ອເປັນລະບຽບຮຽບຮ້ອຍໃນຕົວເມືອງ, ເຊິ່ງປະຕິບັດກັນຢູ່ທຸກແຂວງ. ສະເພາະແຂວງອຸດົມໄຊ, ໃນວັນທີ 1 ເມສາ 2025 ນີ້, ທີມງານໜ່ວຍສະເພາະກິດຂັ້ນແຂວງ ໄດ້ລົງຈັດຕັ້ງປະຕິບັດຮື້ມ້າງສິ່ງປຸກສ້າງກວມເອົາເຂດສະຫງວນຕາມແລວທາງຕ່າງໆ ໃນ 22 ບ້ານເທດສະບານເມືອງໄຊ. ບັນດາເສັ້ນທາງທີ່ຈະໄດ້ມີການຈັດສັນຄວາມບໍ່ເປັນລະບຽບຮຽບຮ້ອຍໃນຕົວເມືອງໄຊມີຄື ເສັ້ນທາງ 13 ເໜືອ ເລີ່ມແຕ່ສີ່ແຍກທາງເວັ້ນບ້ານຫ້ວຍຂຸມ ຫາຫຼັກ 0 ຫາທາງເວັ້ນບ້ານຫຼັກ 4. ເສັ້ນທາງ 2 ຕາເວັນອອກ ເລີ່ມແຕ່ສີ່ແຍກໄຟແດງອະນຸສອນປະທານໄກສອນ ພົມວິຫານ ຫາບ້ານວຽງສາ. ເສັ້ນທາງເວັ້ນເມືອງ ແຕ່ຂົວນ້ຳກໍ 3 ຫາສີ່ແຍກບ້ານດອນແກ້ວ ຫາບ້ານດອນໄຊ ຫາບ້ານຫ້ວຍຂຸມ. ເສັ້ນທາງເບີ 5 ເລີ່ມແຕ່ສີ່ແຍກຄິວລົດເກົ່າ ຫາທາງເຂົ້າໂຮງຮຽນວິຊາຊີບ. ເສັ້ນທາງເລີ່ມແຕ່ທາງເຂົ້າໂຮງຮຽນວິຊາຊີບຫາບ້ານບໍ່. ເສັ້ນທາງເຂົ້າສະໜາມບິນແຂວງອຸດົມໄຊ, ເສັ້ນທາງຫຼັກ 0 ຫຼື ບ້ານເຈງ ຫາວົງວຽນໜ້າພະແນກກະສິກຳ ແລະ ປ່າໄມ້. ເສັ້ນທາງເລີ່ມແຕ່ສີ່ແຍກໄຟແດງອະນຸສອນປະທານໄກສອນ ພົມວິຫານ, ຕະຫຼາດບ້ານຖິ່ນ ຫາສະຖານີລົດໄຟ. ເສັ້ນທາງອ້ອມຕະຫຼາດໜອງແມງດາ, ເສັ້ນທາງເລີ່ມແຕ່ວົງວຽນບ້ານເຈງ ຫາປ້ຳນ້ຳມັນສົມຈິດ. ເສັ້ນທາງອ້ອມພູທາດບ້ານນາຫວານນ້ອຍ ຫຼື ຫຼັກ 0 ຫາປ້ຳນ້ຳມັນພູໄຊເກົ່າ ແລະ ເສັ້ນທາງຮ່ອມທາງຊອຍພາຍໃນບ້ານ 22 ບ້ານໃນຕົວເມືອງ. ການຈັດຕັ້ງປະຕິບັດ, ອົງການພັດທະນາ ແລະ ບໍລິຫານຕົວເມືອງ ສົມທົບຄະນະຮັບຜິດຊອບແກ້ໄຂຄວາມບໍ່ເປັນລະບຽບໃນຕົວເມືອງ ຈາກຂະແໜງການທີ່ກ່ຽວຂ້ອງຂັ້ນແຂວງ ແລະ ເມືອງໄຊ ຈະໄດ້ລົງແນະນຳ ພ້ອມທັງສ້າງບົດບັນທຶກກັບເຈົ້າຂອງສິ່ງທີ່ບໍ່ເປັນລະບຽບຮຽບຮ້ອຍ ເພື່ອໃຫ້ຮື້ຖອນອອກດ້ວຍຕົນເອງພາຍໃນ 10 ວັນ ນັບແຕ່ມື້ສ້າງບົດບັນທຶກເປັນຕົ້ນໄປ. ຖ້າເຈົ້າຂອງສິ່ງທີ່ບໍ່ເປັນລະບຽບຮຽບຮ້ອຍທີ່ໄດ້ຖືກແນະນຳສ້າງບົດບັນທຶກແລ້ວ ຫາກບໍ່ປະຕິບັດພາຍໃນເວລາທີ່ກຳນົດ, ແມ່ນທາງພາກລັດຈະລົງໄປຮື້ຖອນ ແລະ ຍົກຍ້າຍອອກມາເກັບຮັກສາໄວ້ຢູ່ທີ່ສຳນັກງານຂອງລັດ, ພ້ອມທັງໃຫ້ເຈົ້າຂອງສິ່ງປຸກສ້າງກໍ່ສ້າງທີ່ຖືກຍົກຍ້າຍອອກ ຈ່າຍຄ່າສິ້ນເປືອງຕ່າງໆທັງໝົດໃນການຮື້ມ້າງໃຫ້ແກ່ພາກລັດ. ຖ້າບຸກຄົນໃດ, ນິຕິບຸກຄົນໃດ ບໍ່ໃຫ້ຄວາມຮ່ວມມືໃນການປະຕິບັດວຽກງານຂອງເຈົ້າໜ້າທີ່ລັດ ຫຼື ມີເຈດຕະນາຂັດຂວາງດ້ວຍຮູບການຕ່າງໆ ແມ່ນຈະຖືກສຶກສາອົບຮົມກ່າວເຕືອນ ຫຼື ປະຕິບັດຕາມມາດຕະການທີ່ເຂັ້ມງວດຕາມຂັ້ນຕອນຂອງລະບຽບກົດໝາຍຕາມແຕ່ລະກໍລະນີ. ຖ້າເຈົ້າຂອງສິ່ງປຸກສ້າງກໍ່ສ້າງທີ່ໄດ້ຖືກຮື້ມ້າງອອກ ຕ້ອງການວັດຖຸຊັບສິນຂອງຕົນເອງຄືນ, ແມ່ນໃຫ້ເຮັດໜັງສືສະເໜີເປັນລາຍລັກອັກສອນເຖິງອົງການພັດທະນາ ແລະ ບໍລິຫານຕົວເມືອງ, ເຊັນຢັ້ງຢືນຈາກອົງການປົກຄອງບ້ານ, ແລ້ວສົ່ງມາທີ່ສຳນັກງານອົງການພັດທະນາ ແລະ ບໍລິຫານຕົວເມືອງແຂວງອຸດົມໄຊ, ຕັ້ງຢູ່ບ້ານລ້ອງກໍເດື່ອ, ເມືອງໄຊ, ແຂວງອຸດົມໄຊ, ພາຍໃນ 30 ວັນລັດຖະການ, ນັບແຕ່ມື້ສິ່ງປຸກສ້າງກໍ່ສ້າງຂອງຕົນໄດ້ຖືກຮື້ຖອນ. ຖ້າກາຍກຳນົດເວລາ 30 ວັນ, ແຕ່ເຈົ້າຂອງສິ່ງທີ່ຖືກຮື້ຖອນຍັງບໍ່ເຮັດໜັງສືສະເໜີມາເອົາຄືນ, ແມ່ນຖືວ່າສະຫຼະສິດ ແລະ ວັດຖຸຊັບສິນດັ່ງກ່າວຈະໄດ້ຮິບເປັນຂອງລັດ. ຈຸດປະສົງເພື່ອເຮັດໃຫ້ຕົວເມືອງໄຊ ແຂວງອຸດົມໄຊ ເຊິ່ງເປັນຈຸດສູນກາງທາງດ້ານເສດຖະກິດສັງຄົມຂອງແຂວງ, ເປັນທີ່ຕັ້ງຂອງສຳນັກງານປົກຄອງແຂວງ, ມີຄວາມເປັນລະບຽບຮຽບຮ້ອຍ, ສວຍງາມ ແລະ ປອດໄພ, ເປັນຕົວເມືອງທີ່ໜ້າຢູ່, ໜ້າທ່ຽວຊົມ, ເພື່ອດຶງດູດເອົານັກທ່ອງທ່ຽວ ແລະ ການລົງທຶນດ້ານຕ່າງໆ ມາສູ່ແຂວງອຸດົມໄຊໃຫ້ນັບມື້ຫຼາຍຂຶ້ນ ແລະ ຂໍຄວາມຮ່ວມມືມາຍັງບັນດາທ່ານຜູ້ປະກອບການທຸລະກິດບຸກຄົນ, ນິຕິບຸກຄົນ, ຫ້າງຮ້ານ ແລະ ພໍ່ແມ່ປະຊາຊົນບັນດາເຜົ່າ ທີ່ອາໄສ ຫຼື ດຳເນີນທຸລະກິດທຸກປະເພດຢູ່ແຄມເສັ້ນທາງສາຍຕ່າງໆ ໃນຂອບເຂດ 22 ບ້ານໃນຕົວເມືອງໄຊ ຈົ່ງໃຫ້ຄວາມຮ່ວມມື.